ບາຍດີ, ຂ້າພະເຈົ້າຊື່ ຊິກກອຍ ລາວແອັກຊັນ. ມື້ນີ້ຂ້າພະເຈົ້າຈະມາສອນເທັກນິກກ່ຽວກັບການເຕະ 540 ເຊິ່ງວ່າຈະມີເທັກນິກຂັ້ນພື້ນຖານແນວໃດນັ້ນ ໄປຕິດຕາມຕິດຊົມກັນໄດ້. ໄປກັນ! ຈາກທ່າກ້ຽງ ວຽງແຮງ ສອງແຂນມາຂ້າງຫຼັງ ກ້າວຂາຂວາມາຂ້າງໜ້າ ເປີດສົ້ນຕີນຂຶ້ນ ແລ້ວກັບຫຼັງຫັນ ເຕະຂາຊ້າຍຄ້າງໄວ້ ສະປຣິງຂາຂວາຂຶ້ນມາ ສະປຣິງອອກ ໂອເຄ. ສຳລັບຜູ້ທີ່ເປັນແລ້ວ ຫຼືວ່າເກັ່ງຂຶ້ນແລ້ວ ໃຫ້ເອົາຂາເບື້ອງທີ່ເຮົາຈະໃຊ້ເຕະນັ້ນ ຍິງອອກນັ້ນ ມາຢູ່ຂ້າງຫຼັງ ແລ້ວກາດກ້ຽງຂຶ້ນເລີຍ. ມາ.